າຍດີພີ່ນ້ອງເໝິດສູ່ຜູ້ສູ່ຄົນ, ມື້ນີ້ກໍມາພໍ້ກັບຊ່ອງສະຕິກບ້ານນາ Channel. ມື້ນີ້ກໍຊິມາໝູ່ບຸນຜ້າປ່ານຳຄຸນຍາຍເນາະ. ມື້ນີ້ຊິມີເງິນໝູ່ບຸນຜ້າປ່ານຳຄຸນຍາຍ. ໄປເລີຍເນາະພີ່ນ້ອງ. ຊິໝູ່ບຸນຜ້າປ່ານຳຄຸນຍາຍໄປມື້ນີ້ ກິນທານນຳ ທຳບຸນທຳທານເດ້ພີ່ນ້ອງ. 10,000 ກີບພີ່ນ້ອງ ມື້ນີ້ສາທຸ ຂໍໃຫ້ສິລິຮຸ່ງເຮືອງ ຮຸ່ງເຮືອງ ຮຸ່ງເຮືອງ ຂໍເປັນ ຂໍແຕ່ສິ່ງດີໆເຂົ້າມາໃນຊີວິດເດີ ສາທຸ ສາທຸ. ໝູ່ບຸນຜ້າປ່າ 10,000 ກີບພີ່ນ້ອງ. ຄຸນຍາຍເພິ່ນວ່າຊິໄປໝູ່ບຸນໃສ ແມ່ມີສັງ ມີສັງແດ່ນະຄະ? ມື້ນີ້ກໍເພິ່ນມາທອດຜ້າປ່າພີ່ນ້ອງ ມາທອດຜ້າປ່າສາມັກຄີ ຈັກໜ້ອຍຊິມີລົດບັນເລງມາແລ້ວພີ່ນ້ອງ. ເພິ່ນມີເງິນ ເພິ່ນໝູ່ນຳ 10,000 ກີບ 50,000 ກີບ ແລ້ວແຕ່ປັດໄຈນະພີ່ນ້ອງ. ຊິໝູ່ນຳ ຊິທຳບຸນນຳເທົ່າໃດ ແລ້ວແຕ່ປັດໄຈ. ຄືສະຕິກກໍທຳບຸນນຳໄປ 10,000 ກີບ. ໃນຂັນນີ້ກໍມີເງິນ ມີເຂົ້າ ມີດອກໄມ້ເນາະພີ່ນ້ອງ ທູບທຽນຕ່າງໆ ຫັ້ນເດ້ ເພິ່ນກໍເລີ່ມມາແລ້ວເດ້ພີ່ນ້ອງ. ອັນນີ້ຄຸນຍາຍກໍມາລໍຖວາຍຜ້າປ່ານຳ ໝູ່ຜ້າປ່າ ຈັ່ງໃດເພິ່ນກໍມາ ຈັ່ງໃດເພິ່ນກໍມາ ມີລົດເລຕາມມາພີ່ນ້ອງ. ເພິ່ນມາທອດຜ້າປ່າ ທອດຜ້າປ່າສາມັກຄີເນາະ. ຄຸນຍາຍກໍຕຽມທຳບຸນນຳເພິ່ນນະພີ່ນ້ອງ ນີ້ນະ ໝູ່ບຸນໄປ 10,000 ກີບເດີພີ່ນ້ອງ. ຈັ່ງໃດກໍໄປເບິ່ງໄປຊົມນຳເນາະ ຄລິບຂອງສະຕິກຕໍ່ໆໄປ ວ່າເພິ່ນຊິແຫ່ຂະບວນຜ້າປ່າມາຈາກບ້ານໝູ່ບ້ານຕ່າງໆ ມາກາຍໝູ່ບ້ານສະຕິກຫັ້ນນະພີ່ນ້ອງ. ມາເປັນລົດເລ ເລ ເລ ເລມາເນາະພີ່ນ້ອງ. ນີ້ສະຕິກກໍຕຽມຖ່າຍຖ້າເນາະພີ່ນ້ອງ. ມາແລ້ວບໍ່ໂນ? ຮະ? ບໍ່ ຈັ່ງໃດ ລົດຜ້າປ່າເພິ່ນກໍມາເຖິງລະ ໃກ້ແລ້ວລະນີ້ ເພິ່ນກໍຊິເລມາທາງນີ້ລະພີ່ນ້ອງ. ແຕ່ວ່າເພິ່ນກໍຊິເລໆມາ ຍັງບໍ່ມາເລີຍພີ່ນ້ອງ ຍັງບໍ່ມາເລີຍ. ພວກຊິມາ ມາຖວາຍທຳບຸນທອດຜ້າປ່າເດ້ ນີ້ເດ້ ພໍດີເພິ່ນກໍມາ ເລີ່ມມາແລ້ວພີ່ນ້ອງ ມາ ເພິ່ນກໍມາເລີ່ມທຳບຸນທຳທານເດ້ພີ່ນ້ອງ. ມື້ນີ້ກໍເປັນຖວາຍຜ້າປ່າສາມັກຄີເນາະພີ່ນ້ອງເນາະ ກາຍໝູ່ບ້ານນີ້ແຫຼະ ສະຕິກກະ ນີ້ເດ້ ເພິ່ນກໍຊິມາໝູ່ບຸນມາທານມາ ນີ້ເດ້ ຕຽມໂຕແລ້ວພີ່ນ້ອງ ໃສ່ຂັນ ມາແລ້ວ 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 ທີ່ວ່າທຳບຸນ ທຳບຸນໄດ້ນີ້ ເພິ່ນເລີ່ມທຳບຸນທຳທານເດ້ພີ່ນ້ອງ. ມື້ນີ້ຜ້າປ່າຊະ ມາທອດຜ້າປ່າ ນີ້ກໍມາທອດຜ້າປ່ານຳພີ່ນ້ອງ ຢາກທຳບຸນສາສະໜາພຸດ. ພຸດ ກຳລັງມາເລີ່ມເລເຂົ້າມາແລ້ວພີ່ນ້ອງ ກຳລັງເລີ່ມເຂົ້າມາແລ້ວ. ການຍົນກໍຕຽມແລ້ວພີ່ນ້ອງ ຕຽມຖວາຍ ທຳບຸນທຳທານ ກິນທານ ໝູ່ບຸນໝູ່ທານນຳເພິ່ນນະ ທຳບຸນ ມາທຳບຸນ ທຳບຸນດູກ່ອນເພິ່ນວ່າ ເດັດກໍໄປ ບໍ່ຕົ້ນກ້າ ບໍ່ຕົ້ນກ້າ ຫິວນົມກໍມີພີ່ນ້ອງ ເພິ່ນວ່າຢາກທຳບຸນກັບປານນັ້ນ. ໂອ້ຍ ໄປແຫ່ຜູ້ໃດເດ້ ໄປກ່ອນ ຢາກຮູ້ຢາກ ມາເລີຍ ລົດມາແລ້ວ ມາເລີຍ ລົດມາແລ້ວ ກຳລັງມາຮອດ. ນີ້ ພໍ່ອອກນ້ອຍ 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 ບໍ່ໄດ້ພີ່ນ້ອງ ລົດກຳລັງເລເຂົ້າມາເດ້ ເປັນສາຍເຂົ້າມາ ເພິ່ນທຳບຸນເດ້ພີ່ນ້ອງເອີຍ. ມານະເອີຍ ແມ່ ໂອ້ ໄຕ່ຕົນ. ກຳລັງມາແລ້ວພີ່ນ້ອງ ຂະບວນການຜ້າປ່າກຳລັງຊິມາເຖິງ. ບັນຍາກາດກໍດີດີພີ່ນ້ອງ ມື້ນີ້ບັນຍາກາດກໍດີ. າແລ້ວ ມາແລ້ວພີ່ນ້ອງ ລົດເລມາແລ້ວ. ພວກຜ້າປ່າ ຜ້າປ່າມາຮອດແລ້ວພີ່ນ້ອງ ຂະບວນຜ້າປ່າກຳລັງຊິມາເຖິງເດີ ອະນຸໂມທະນານຳກັນ ອະນຸໂມທະນານຳກັນ ອະນຸໂມທະນານຳກັນເດີ ຜ້າປ່າ ຂະບວນຜ້າປ່າກຳລັງມາເຖິງຈ້າ ຂະບວນຜ້າປ່າມາແລ້ວ ມາແລ້ວ ມາແລ້ວ ອັນນີ້ກະເປັນຍາດໂຍມທີ່ທຳບຸນເນາະ ເພິ່ນລໍ ຂະບວນຜ້າປ່າມາຮອດແລ້ວພີ່ນ້ອງ ຂະບວນຜ້າປ່າມາຮອດແລ້ວ. ກຳລັງມາເຖິງ ກຳລັງມາເຖິງນີ້ ຂະບວນຜ້າປ່າ ຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີ ມາເຖິງພໍດີ ເພິ່ນແຫ່ຂະບວນຜ້າປ່າມາ. ມັນຊິມີຂະບວນການແຫ່ຜ້າປ່າມາ ເພິ່ນນີ້ກໍພາພີ່ນ້ອງໄປເບິ່ງໄປຊົມນຳກັນເດີພີ່ນ້ອງ ຂະບວນຜ້າປ່າສາມັກຄີ ຢູ່ເມືອງສາລະວັນ ແຂວງສາລະວັນເນາະພີ່ນ້ອງເນາະ. ຄົນທຳມາ ຈົ່ງມາເປັນທີ່ເພິ່ງຄົນຟ້າສັກນັ້ນ ເປັນກັບໃຫ້ແກ້ວເຈົ້າໄປຫຼັບນອນ ອັນວ່າທານໄປແລ້ວຈະໄດ້ພົບກັບຫາດທອງ ໄປແລ້ວກໍຍັງຈະມີເຕັມນ້ຳ ທຸກເມືອທຸກຍາມ ຂໍຂ້າເຖີ ສາທຸ ສາທຸ. ຂະບວນຜ້າປ່າສາມັກຄີ ເມືອງສາລະວັນ ແຂວງສາລະວັນໄດ້ໄປແລ້ວ ໄປແລ້ວ. ຂໍຢາກໃຫ້ໂຍມເຮົາເດີ ຜູ້ທີ່ວ່າຢາກສ້າງບຸນຕໍ່ເຕີມ ເດີ ຜ້າປ່າສາມັກຄີເຮົາໄປສູ່ ຂະບວນຜ້າປ່າສາມັກຄີພີ່ນ້ອງ ແຫ່ຂະບວນຜ້າປ່າໄດ້ນີ້ໄດ໋ ເນາະ ນີ້ກໍໄດ້ຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີ ວ່າເປັນຈັ່ງໃດ. ຍັງມີອີກ ຍັງມີອີກ ຍັງມີອີກພີ່ນ້ອງ ໃຫ້ເບິ່ງໃຫ້ຊົມນຳກັນເດີ ປ່າສາມັກຄີ. ວ່າດີ ທອດຜ້າປ່າສາມັກຄີ ເມືອງສາລະວັນ ແຂວງສາລະວັນພີ່ນ້ອງ. ນີ້ແຫຼະພີ່ນ້ອງ ກະເສັດສິ້ນພິທີທຳບຸນເນາະພີ່ນ້ອງເນາະ ຂອງປະເພນີຄົນລາວເມືອງສາລະວັນ ແຂວງສາລະວັນ ກໍຄືເພິ່ນແຫ່ຜ້າປ່າມາ ມາມີແມ່ອອກຍາດໂຍມມາຈະກິນທານ ກໍຕາມທາງຖະໜົນຫົນທາງນັ້ນແຫຼະພີ່ນ້ອງ ໝູ່ບຸນໝູ່ທານນຳພີ່ນ້ອງ ແລ້ວເພິ່ນກໍແຫ່ໄປວັດທີ່ເພິ່ນຊິຈຸດໝາຍປົງທາງຫັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າມື້ນີ້ກະເພິ່ນກະແຫ່ໄປຕາມໝູ່ບ້ານ ແລ້ວແຕ່ແມ່ອອກຍາດໂຍມຊິກິນທານນຳເນາະພີ່ນ້ອງ. ແຕ່ວ່າບາງຄົນເຂົາກະແລ້ວແຕ່ຍາດໂຍມຊິທານໜ້ອຍທານຫຼາຍເນາະພີ່ນ້ອງເນາະ. ຕິກກະໄດ້ຖ່າຍພາພີ່ນ້ອງໄປເບິ່ງໄປຊົມປະເພນີຂອງຄົນລາວພີ່ນ້ອງ. ເພິ່ນກະຊິແຫ່ໄປວັດພຸ້ນແຫຼະພີ່ນ້ອງ ວັດທີ່ເພິ່ນຖວາຍຜ້າປ່າສາມັກຄີ ເຂົ້າກະຖິນນັ້ນແຫຼະພີ່ນ້ອງ. ສະຕິກກໍໄດ້ຄລິບມາ ຖ້າວ່າຄລິບສະຕິກຜິດພາດປະການໃດເນາະພີ່ນ້ອງເນາະ ກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ບົກຜ່ອງ ຫຼົ່ນຫຼຸດບົກຜ່ອງຕົງໃດເນາະພີ່ນ້ອງ ສະຕິກກໍຂໍໂທດຂໍອະໄພນຳ. ຖ້າວ່າຄລິບຂອງສະຕິກຜິດພາດກໍຂໍໂທດຂໍອະໄພນຳເດີພີ່ນ້ອງ. ອັນນີ້ເພິ່ນກໍຊິແຫ່ໄປພຸ້ນແຫຼະພີ່ນ້ອງ ແຫ່ໄປໃນບ້ານນາແພງນ້ອຍທີ່ເພິ່ນຖວາຍຜ້າປ່າຫັ້ນແຫຼະພີ່ນ້ອງ. ສະຕິກກະຕາມຄລິບມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຈັ່ງໃດກໍຝາກຕິດຕາມທັງຊ່ອງສາວຕິກບ້ານນາ Channel ແດ່ເດີພີ່ນ້ອງ, ກົດໄລກົດແຊກົດຕິດຕາມທັງຊ່ອງສາວຕິກບ້ານນາ Channel ແດ່ເດີ. ຖ້າວ່າຄລິບຂອງສາວຕິກຜິດພາດປະການໃດ ຂໍໂທດຂໍອະໄພນຳເນາະພີ່ນ້ອງເນາະ. ຄລິບມື້ນີ້ກໍຄົງໄດ້ຈົບພຽງສ່ຳນີ້ເນາະພີ່ນ້ອງ. ເຈີກັນໃນຄລິບໜ້າ, ມື້ນີ້ກໍຂໍຕົວລາໄປກ່ອນ. ສະບາຍດີ.